ບາຍດີທ່ານຜູ້ຊົມ, ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການໂຟກັສນິວ ປະຈຳວັນຈັນທີ 2 ກຸມພາ 2026 ທີ່ຈະພາບັນດາທ່ານໄປຮັບຮູ້ຂໍ້ມູນຂ່າວສານ ທັນເຫດບ້ານການເມືອງໄປກັບພວກເຮົາ ທາງໂທລະພາບສື່ສານມວນຊົນ ຜ່ານຊ່ອງ DMC 19. ມື້ນີ້ຂ້າພະເຈົ້າ ຈັນທິພາ ແກ້ວວັນໄຊ ຈະພາທ່ານຜູ້ຊົມໄປຕິດຕາມຂ່າວສານທີ່ສຳຄັນປະຈຳມື້ນີ້ໄປພ້ອມໆກັນ. ເຊິ່ງວ່າພວກເຮົາໄດ້ຮວບຮວມຂ່າວສານ ແລະ ວຽກງານທີ່ສຳຄັນ ເພື່ອນຳສະເໜີໃຫ້ບັນດາທ່ານໄດ້ຮັບຊົມ, ຮັບຮູ້ຂໍ້ເທັດຈິງຢ່າງຄົບຖ້ວນ. ແລະ ມື້ນີ້ຂ້າພະເຈົ້າຈະພາທ່ານຜູ້ຊົມມາຕິດຕາມບັນຫາການຈະລາຈອນແອອັດໃນເຂດຊຸມຊົນ, ໂດຍສະເພາະກໍແມ່ນບໍລິເວນໜ້າຕະຫຼາດຕັນມີໄຊ. ສາເຫດຫຼັກແມ່ນເກີດຈາກຄວາມມັກງ່າຍໃນການຈອດລົດຂວາງທາງການຈະລາຈອນເພື່ອແວ່ຊື້ເຄື່ອງ ໂດຍບໍ່ຄຳນຶງເຖິງສ່ວນລວມ. ລາຍລະອຽດບັນຫານີ້ຈະເປັນຄືແນວໃດນັ້ນ, ພວກເຮົາໄປຕິດຕາມຮັບຊົມພ້ອມໆກັນເລີຍ. ນີ້ຄືສະພາບຄວາມວຸ່ນວາຍທີ່ເກີດຂຶ້ນເປັນປະຈຳທຸກເຊົ້າ ແລະ ແລງ ບໍລິເວນໜ້າຕະຫຼາດຕັນມີໄຊ ທີ່ຄວນຈະເປັນການສັນຈອນທີ່ຄ່ອງຕົວ, ພັດຖືກຈັບຈອງເປັນບ່ອນຈອດລົດຊົ່ວຄາວຂອງຜູ້ສັນຈອນທີ່ແວ່ຊື້ເຄື່ອງ, ເຮັດໃຫ້ຊ່ອງທາງການຈະລາຈອນແຄບລົງ. ນອກຈາກຄວາມແອອັດແລ້ວ, ຄວາມສ່ຽງທີ່ໜ້າຫ່ວງທີ່ສຸດກໍແມ່ນອຸບັດຕິເຫດ. ເນື່ອງຈາກມີຄົນຍ່າງຂ້າມທາງໄປມາຕະຫຼອດເວລາ, ໃນຂະນະທີ່ລົດບາງຄັນກໍຂັບຂີ່ດ້ວຍຄວາມໄວໂດຍບໍ່ທັນລະວັງ. ສ່ວນໃຫຍ່ກະຍ້ອນເຂົາເຈົ້າຈອດລົດຂວາງທາງ ແລ້ວກະລົດ ມັນເຮັດໃຫ້ລົດຕິດ. ບາງຄົນກະຈອດລົດຊື້ເຄື່ອງ ແລ້ວລົດກະຕິດຍາວໄປເລີຍ. ບັນຫານີ້ມີຜົນກະທົບຕໍ່ທ່ານຄືແນວໃດແດ່? ມັນກະເຮັດໃຫ້ເສຍເວລາ, ບາງເທື່ອກະຟ້າວໄປວຽກດ່ວນ ກະໄດ້ອ້ອມໄປທາງອື່ນ. ແລ້ວທ່ານຄິດວ່າເຂົາເຈົ້າມາຈອດອັນແຄມທາງນີ້ມີຄວາມສ່ຽງຕໍ່ອຸບັດຕິເຫດບໍ່? ໂອ້ ແມ່ນ ສ່ຽງຫຼາຍເລີຍ ເພາະວ່າຖ້າວ່າຈອດລົດຕິດຫຼາຍເນາະ ບາງຄົນກະຂັບລົດມາໄວ ເບຣກກະທັນຫັນ ມັນກະຊິເຮັດໃຫ້ເກີດອຸບັດຕິເຫດງ່າຍ. ທ່ານເຄີຍເຫັນອຸບັດຕິເຫດແຖວນີ້ບໍ່? ກະເຄີຍເຫັນ ເຄີຍເຫັນ ແມ່ນ ກະຫຼາຍເທື່ອຢູ່. ບາງເທື່ອກະດາດ ບາງເທື່ອກະຕຳກົ້ນລົດກັນ. ອໍ ແມ່ນ. ທ່ານກໍເຄີຍເປັນໜຶ່ງໃນນັ້ນບໍ່? ເຄີຍ ເທື່ອໜຶ່ງ. ແມ່ນແລ້ວເຈົ້າ. ທ່ານຢາກໃຫ້ເຈົ້າໜ້າທີ່ແກ້ໄຂບັນຫານີ້ຄືແນວໃດແດ່? ກະຢາກໃຫ້ມາຄຸ້ມຄອງເວລາລົດຕິດ ໃຫ້ມີການຈັດການລະບຽບຫຼາຍກວ່ານີ້ແມ່ນບໍ່? ໂດຍ ແລ້ວສຸດທ້າຍນີ້ມີຫຍັງຢາກຈະຝາກເຖິງຜູ້ໃຊ້ລົດໃຊ້ຖະໜົນບໍ່? ກະຄ່ອຍຂີ່ຄ່ອຍຂັບເນາະ ແລ້ວກະຢ່າຈອດລົດຊື້ເຄື່ອງດົນຫຼາຍເນາະ ເພາະວ່າມັນເຮັດໃຫ້ລົດມັນຕິດ ແລ້ວກະກະທົບທຸກຄົນນຳ ບໍ່ແມ່ນກະທົບແຕ່ຄົນດຽວ. ເພື່ອແກ້ໄຂບັນຫານີ້, ອີງຕາມຮ່າງກົດໝາຍວ່າດ້ວຍການຈະລາຈອນທາງບົກ ສະບັບປັບປຸງ ມາດຕາ 93 ໄດ້ກຳນົດມາດຕະການຕໍ່ຜູ້ລະເມີດໄວ້ຢ່າງຊັດເຈນ. ເລີ່ມຕັ້ງແຕ່ການສຶກສາອົບຮົມ, ການກ່າວເຕືອນເປັນລາຍລັກອັກສອນ, ໄປຮອດການປັບໃໝຕາມລະບຽບການ. ຫາກການລະເມີດນັ້ນກໍ່ໃຫ້ເກີດຄວາມເສຍຫາຍຢ່າງຮ້າຍແຮງຕໍ່ຊີວິດ ແລະ ຊັບສິນ, ອາດຈະຖືກໂທດທາງອາຍາ. ເຊິ່ງໃນມາດຕາ 1 ຂອງກົດໝາຍສະບັບນີ້ ໄດ້ລະບຸໄວ້ຢ່າງຈະແຈ້ງວ່າ ເພື່ອເປັນການກຳນົດຫຼັກການ ແລະ ມາດຕະການ ເຮັດໃຫ້ການສັນຈອນມີຄວາມເປັນລະບຽບຮຽບຮ້ອຍ ແລະ ຫຼຸດຜ່ອນອຸບັດຕິເຫດເທິງທ້ອງຖະໜົນໃຫ້ໜ້ອຍລົງ. ແນ່ນອນວ່າຄວາມສະດວກສະບາຍພຽງຊົ່ວຄາວຂອງພວກເຮົາ ອາດກາຍເປັນຄວາມທຸກຂອງຜູ້ອື່ນ ແລະ ເປັນຕົ້ນເຫດຂອງການສູນເສຍທີ່ບໍ່ມີໃຜຢາກໃຫ້ເກີດຂຶ້ນ. ດັ່ງນັ້ນແລ້ວ, ຈຶ່ງຂໍຮຽກຮ້ອງເຖິງຜູ້ໃຊ້ລົດໃຊ້ຖະໜົນ ໃຫ້ມີຈິດສຳນຶກຮ່ວມກັນ, ບໍ່ຈອດລົດຊະຊາຍ ແລະ ເພີ່ມຄວາມລະມັດລະວັງໃຫ້ເຂດຊຸມຊົນ ເພື່ອຄວາມປອດໄພຂອງທຸກຄົນ. ພັກຈາກບັນຫາຄວາມເປັນລະບຽບຮຽບຮ້ອຍເທິງທ້ອງຖະໜົນ, ພວກເຮົາມາຕິດຕາມບັນຫາຂີ້ເຫຍື້ອທີ່ຕົກຄ້າງຢູ່ບໍລິເວນຫໍພັກຊີເກມ, ພາຍຫຼັງທີ່ມີການປັບປຸງອາຄານ ແລະ ເຄື່ອນຍ້າຍທີ່ພັກຂອງນັກສຶກສາ. ເຊິ່ງວ່າລາຍລະອຽດຈະມີຄືແນວໃດນັ້ນ, ຕອນນີ້ທີມຂ່າວຂອງພວກເຮົາ ສຸພາພອນ ວິໄລພັນ ໄດ້ລົງພື້ນທີ່ຢູ່ຈຸດນັ້ນແລ້ວ. ສະບາຍດີທ່ານຜູ້ຊົມ ແລະ ຕອນນີ້ເຮົາກໍຢູ່ທີ່ຫໍພັກຊີເກມ ເຊິ່ງເປັນພື້ນທີ່ຕົວຈິງ. ຈະເຫັນໄດ້ວ່າດ້ານຫຼັງຂອງຂ້າພະເຈົ້ານີ້ຈະເຫັນເຖິງບັນຫາການຖິ້ມຂີ້ເຫຍື້ອຊະຊາຍ ເຊິ່ງສົ່ງຜົນຕໍ່ການດຳລົງຊີວິດ ແລະ ສຸຂະອະນາໄມຂອງນັກສຶກສາທີ່ອາໄສຢູ່ພາຍໃນຫໍພັກຊີເກມ. ສິ່ງແລກທີ່ຂ້າພະເຈົ້າສຳຜັດໄດ້ນັ້ນກໍຄືກິ່ນເໝັນເນົ່າຂອງຂີ້ເຫຍື້ອນັ້ນເອງເນາະທ່ານຜູ້ຊົມ. ເຊິ່ງຂີ້ເຫຍື້ອຢູ່ໃນບ່ອນນີ້ຈະມີຫຼາກຫຼາຍປະເພດ ບໍ່ວ່າຈະເປັນຖົງຢາງ ຫຼືວ່າເສດອາຫານ ເສື້ອຜ້າ ອີ່ຫຍັງຕ່າງໆ ຂອງເສດເຫຼືອທີ່ບໍ່ໄດ້ໃຊ້ແລ້ວ. ນອກຈາກຈະມີເສດຂີ້ເຫຍື້ອແລ້ວ ກໍຍັງມີເສດເຄື່ອງຂອງ ອຸປະກອນໂຕະຕັ່ງ ຫຼືວ່າຕູ້ທີ່ເປ່ເພທີ່ບໍ່ໄດ້ໃຊ້ແລ້ວ ລົງມາກອງກັນໄວ້ຢູ່ບ່ອນນີ້ ເຊິ່ງຈະເຮັດໃຫ້ເປັນທີ່ທີ່ວ່າຮົກເຮື້ອ ແລ້ວກໍບໍ່ສະອາດງາມຕາ. ແລະນີ້ກໍຄືພາບອີກມຸມໜຶ່ງຂອງຫໍ ເຊິ່ງເປັນປະຕູດ້ານຂ້າງທີ່ນັກສຶກສາໃຊ້ທ່ຽວເຂົ້າອອກເປັນປະຈຳ. ຈະເຫັນໄດ້ດ້ານຂວາມືຈະເປັນກອງຂີ້ເຫຍື້ອທີ່ຊະຊາຍຢູ່ບ່ອນນີ້ ເຊິ່ງມັນສົ່ງຜົນຕໍ່ພາບລັກຂອງຫໍ ແລ້ວກະໂຕນັກສຶກສາເອງ. ສາເຫດຫຼັກທີ່ເຮັດໃຫ້ມີຂີ້ເຫຍື້ອສະສົມຫຼາຍຜິດປົກກະຕິໃນໄລຍະນີ້ ແມ່ນຍ້ອນສະຖານະການຂອງຫໍພັກທີ່ກຳລັງຢູ່ໃນຊ່ວງປັບປຸງອາຄານຂ້າງໆ ເຊິ່ງໄດ້ມີການຍົກຍ້າຍນັກສຶກສາຈາກຕຶກ A4 ແລະ A5 ມາພັກຢູ່ໃນຕຶກ A2 A3 ແລະ A6 ຊົ່ວຄາວ. ໃນລະຫວ່າງການກຽມຫ້ອງພັກ ແລະ ອະນາໄມຫ້ອງທີ່ບໍ່ມີຄົນຢູ່ ເພື່ອຮອງຮັບນັກສຶກສາທີ່ຍ້າຍເຂົ້າມາໃໝ່ ໄດ້ມີການຖິ້ມຂີ້ເຫຍື້ອລົງມາບໍລິເວນດ້ານຫຼັງຕຶກ A6 ຈົນກາຍເປັນບັນຫາຕົກຄ້າງດັ່ງກ່າວ. ແນວໃດກໍຕາມ, ພາຍຫຼັງທີ່ບັນຫານີ້ເກີດຂຶ້ນ, ທາງຫ້ອງການຄຸ້ມຄອງຫໍພັກ ມຊ ໄດ້ອອກແຈ້ງການເລກທີ 47/ຄຫພ ລົງວັນທີ 2 ກຸມພາ 2026 ໂດຍໄດ້ກຳນົດໃຫ້ມີການອອກລາຍງານລວມຄັ້ງໃຫຍ່ໃນວັນສຸກທີ 6 ກຸມພາ 2026 ທີ່ຜ່ານມາ ເພື່ອເກັບຂີ້ເຫຍື້ອຫຼັງຕຶກ A6 ລວມທັງບໍລິເວນອ້ອມຕຶກ ແລະ ເສັ້ນທາງຕ່າງໆ. ປັດຈຸບັນ ບໍລິເວນຫຼັງຕຶກ A6 ທີ່ເຄີຍເປິເປື້ອນ ຕອນນີ້ໄດ້ຮັບການອະນາໄມເປັນທີ່ຮຽບຮ້ອຍແລ້ວ ແລະ ນີ້ກໍຖືເປັນບົດຮຽນສຳຄັນໃນການບໍລິຫານຈັດການຂີ້ເຫຍື້ອໃນຊ່ວງປ່ຽນຜ່ານ ແລະ ສະແດງໃຫ້ເຫັນເຖິງຄວາມຮ່ວມມືຂອງຄະນະຮັບຜິດຊອບ ແລະ ນັກສຶກສາ ເພື່ອຮັກສາພາບລັກ ແລະ ຄວາມສະອາດຂອງຫໍໃຫ້ຍືນຍົງ. ຂ້າພະເຈົ້າ ສຸພາພອນ ວິລະພັນ ທີມຂ່າວພາກສະໜາມ ລາຍງານ. ຂອບໃຈການລາຍງານຈາກ ສຸພາພອນ ວິລະພັນ. ປັດຈຸບັນບໍລິເວນດ້ານຫຼັງຕຶກ A6 ທີ່ເຄີຍເປິເປື້ອນ ກໍໄດ້ຮັບການອະນາໄມຈົນສະອາດງາມຕາເປັນທີ່ຮຽບຮ້ອຍແລ້ວ, ເຊິ່ງສະແດງໃຫ້ເຫັນເຖິງຄວາມຮ່ວມມືຂອງທຸກຝ່າຍ ເພື່ອຮັກສາພາບລັກຂອງຫໍພັກຊີເກມໃຫ້ຍືນຍົງ. ພັກຈາກບັນຫາສັງຄົມ, ພວກເຮົາໄປປ່ຽນບັນຍາກາດ ໄປສຳຜັດແຫຼ່ງທ່ອງທ່ຽວຢູ່ໃຈກາງນະຄອນຫຼວງວຽງຈັນ. ເຊິ່ງໃນປັດຈຸບັນນະຄອນຫຼວງວຽງຈັນໄດ້ພັດທະນາກາຍເປັນເມືອງທ່ອງທ່ຽວທີ່ທັນສະໄໝ ແລະ ດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດຢ່າງຫຼວງຫຼາຍ. ເຊິ່ງວ່າ ພອຍມະນີ ພຸດທະວົງ ຈະພາທ່ານຜູ້ຊົມໄປຊົມແລນມາກທີ່ສຳຄັນ ແລະ ແນະນຳວິທີການເດີນທາງທີ່ສະດວກສະບາຍໄປໄດ້ໃນມື້ດຽວ. ທ່ານຜູ້ຊົມ, ປັດຈຸບັນນະຄອນຫຼວງວຽງຈັນໄດ້ພັດທະນາກາຍເປັນເມືອງທ່ອງທ່ຽວທີ່ທັນສະໄໝ ແລະ ດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ເຊິ່ງປະຕູໄຊຍັງຄົງເປັນໜຶ່ງໃນແຫຼ່ງທ່ອງທ່ຽວຍອດນິຍົມທີ່ມີນັກທ່ອງທ່ຽວຈຳນວນຫຼາຍ ທັງຊາວລາວ ແລະ ຕ່າງປະເທດ ເດີນທາງມາເຊັກອິນຢ່າງຕໍ່ເນື່ອງ, ໂດຍສະເພາະໃນຊ່ວງແລງ ແລະ ວັນພັກ. ດ້ວຍສະຖາປັດຕະຍະກຳອັນສວຍງາມ, ຜະສົມຜະສານລະຫວ່າງສິລະປະລາວ ແລະ ຮູບແບບຕາເວັນຕົກ, ປະຕູໄຊຈຶ່ງກາຍເປັນຈຸດສຳຄັນສຳລັບການຖ່າຍຮູບ ແລະ ແບ່ງປັນຜ່ານສື່ສັງຄົມອອນລາຍ. ເຊິ່ງຂ້າພະເຈົ້າຈະພາທ່ານຜູ້ຊົມໄປສຳພາດນັກທ່ອງທ່ຽວ. ค่ะ สวัสดีค่ะ ชื่อแพรค่ะ มาจากประเทศไทยค่ะ ก็เป็นซิกเนเจอร์ของจังหวัดนี้ที่ทุกคนต้องมาถ่ายแล้วก็ต้องมาเช็คอินค่ะ ก็อยากให้ทุกคนลองมาเที่ยวกัน เพราะว่าในรูปกับภาพจริงๆ มันไม่เหมือนกัน ตัวจริง อันจริงสวยมากค่ะ ຈາກການສຳພາດນັກທ່ອງທ່ຽວ ສ່ວນໃຫຍ່ເຫັນພ້ອມກັນວ່າ ປະຕູໄຊເປັນແຫຼ່ງທ່ອງທ່ຽວທີ່ມີຄວາມສວຍງາມ, ໂດດເດັ່ນ ແລະ ເປັນສັນຍະລັກສຳຄັນຂອງນະຄອນຫຼວງວຽງຈັນ. ທ່ານຜູ້ຊົມ, ເມື່ອເວົ້າເຖິງແຫຼ່ງທ່ອງທ່ຽວໃນນະຄອນຫຼວງວຽງຈັນ, ນອກຈາກປະຕູໄຊແລ້ວ, ຍັງມີຫຼາກຫຼາຍສະຖານທີ່ທີ່ນັກທ່ອງທ່ຽວບໍ່ຄວນພາດ ແລະ ຫ່າງຈາກປະຕູໄຊ 2.6 ກິໂລແມັດ ກໍສາມາດໄປຮອດພະທາດຫຼວງວຽງຈັນ, ເຊິ່ງເປັນປູຊະນີຍະສະຖານທີ່ມີຄວາມສວຍງາມທາງດ້ານສະຖາປັດຕະຍະກຳພຸດທະສາສະໜາ, ເຊິ່ງເປີດໃຫ້ເຂົ້າຊົມເປັນປະຈຳ ຕັ້ງແຕ່ເວລາ 8 ໂມງ 00 ເຖິງ 17 ໂມງ 00. ຄ່າເຂົ້າຊົມສຳລັບນັກທ່ອງທ່ຽວຕ່າງປະເທດ 30,000 ກີບຕໍ່ຄົນ, ສຳລັບຄົນລາວ 5,000 ກີບຕໍ່ຄົນ ແລະ ຫ່າງຈາກພະທາດຫຼວງວຽງຈັນປະມານ 4.3 ກິໂລແມັດ, ທ່ານກໍຈະໄປເຖິງວັດສີສະເກດ, ວັດເກົ່າແກ່ທີ່ສຸດໃນນະຄອນຫຼວງວຽງຈັນ. ວັດແຫ່ງນີ້ເປັນບ່ອນທຳອິດທີ່ນັກທ່ອງທ່ຽວນິຍົມໄປກາບໄຫວ້ ເພື່ອຄວາມເປັນສິລິມົງຄຸນ. ຄ່າເຂົ້າຊົມສຳລັບຄົນລາວ 5,000 ກີບ ແລະ ນັກທ່ອງທ່ຽວຕ່າງປະເທດ 30,000 ກີບ. ເປີດໃຫ້ເຂົ້າຊົມທຸກມື້. ຫ່າງຈາກວັດສີສະເກດ 1.4 ກິໂລແມັດ ກໍແມ່ນວັດສີເມືອງ. ພາຍໃນວັດປະດັບປະດາພະພຸດທະຮູບສັກສິດ ເຊື່ອກັນວ່າມີຄວາມສັກສິດຫຼາຍ, ບໍ່ວ່າຈະເປັນຜູ້ໃດມາຂໍພອນ ກໍຈະສົມປາດຖະໜາດັ່ງໃຈຫວັງ, ເຊິ່ງເປີດໃຫ້ເຂົ້າໄປກາບໄຫວ້ທຸກມື້ ເວລາ 8:00 ເຖິງ 17:00 ໂດຍບໍ່ເສຍຄ່າເຂົ້າ. ປິດທ້າຍດ້ວຍຕະຫຼາດສີຫອມ, ຫ່າງຈາກວັດສີເມືອງ 3 ກິໂລແມັດ, ຕັ້ງຢູ່ບໍລິເວນຖະໜົນສີຫອມ, ໂດຍສ່ວນໃຫຍ່ຈຳໜ່າຍອາຫານ, ເຊິ່ງມີໃຫ້ເລືອກຫຼາກຫຼາຍ, ລາຄາບໍ່ແພງ, ພ້ອມມີບ່ອນນັ່ງຮັບປະທານອາຫານ, ສາຍກິນບໍ່ຄວນພາດ. ທັງໝົດນີ້ການເດີນທາງສະດວກສະບາຍ, ບາງສະຖານທີ່ສາມາດຍ່າງໄດ້, ໂດຍສະເພາະບໍລິເວນສີຫອມ. ຢ່າງໃດກໍຕາມ, ແຫຼ່ງທ່ອງທ່ຽວສຳຄັນບາງແຫ່ງກະຈາຍກັນຢູ່ຫຼາຍກິໂລແມັດ, ເຮັດໃຫ້ການເດີນທາງດ້ວຍການຍ່າງຕະຫຼອດເວລາອາດຈະເມື່ອຍເກີນໄປສຳລັບບາງທ່ານ, ໂດຍສະເພາະໃນຊ່ວງກາງເວັນທີ່ອາກາດຮ້ອນ. ສະນັ້ນ, ຂ້າພະເຈົ້າແນະນຳແອັບເອີ້ນລົດໂລກາ, ລາຄາເລີ່ມຕົ້ນປະມານ 30,000 ກີບ ເຖິງ 50,000 ກີບ, ຄິດເປັນ 7,000 ຫາ 10,000 ກີບຕໍ່ກິໂລແມັດ ແລະ ກອກກອກ ລາຄາເລີ່ມຕົ້ນປະມານ 20,000 ກີບ ເຖິງ 25,000, ຄິດເປັນ 10,000 ເຖິງ 12,000 ຕໍ່ກິໂລແມັດ. ແອັບດັ່ງກ່າວເໝາະສຳລັບການເດີນທາງລະຫວ່າງສະຖານທີ່ທ່ອງທ່ຽວໃນເມືອງ. ທ່ານຜູ້ຊົມ, ທ່ານສາມາດເດີນທາງໄດ້ຢ່າງສະດວກສະບາຍດ້ວຍແອັບເອີ້ນລົດ, ເຊິ່ງຈະພາທ່ານທ່ຽວຮອບເມືອງ. ມື້ດຽວໃນນະຄອນຫຼວງວຽງຈັນກໍສາມາດຄົບຈົບທັງຖ່າຍຮູບ, ໄຫວ້ພະ ແລະ ກິນອາຫານແຊບ, ສະດວກ, ປະຢັດເວລາ ແລະ ອີ່ມໃຈໄດ້ໃນທຣິບດຽວ. ພອຍມະນີ ພຸດທະວົງ ລາຍງານ. ຂອບໃຈຂໍ້ມູນການເດີນທາງດີໆ ຈາກພອຍມະນີ ພຸດທະວົງ. ມາຮອດນີ້ ຂ້າພະເຈົ້າ ຈັນທິພາ ແກ້ວວັນໄຊ ພ້ອມດ້ວຍທີມງານຂ່າວ ຕ້ອງຂໍລາໄປກ່ອນ. ພົບກັນໃໝ່ໃນມື້ອື່ນ ເວລາ 7:30 ນາທີ ຫາ 8:00. ສຳລັບມື້ນີ້ ຂໍກ່າວຄຳວ່າ ສະບາຍດີ.